ໂຕ ໂຮງແຮມເຂົາເຮັດຊິແລ້ວແຫຼະ ເຫັນບໍ່ ຫຼັງແດງໆ ລະ ຊິແລ້ວແຫຼະ. ປາ ຫຼາຍຄັກໆ ຂອງຄົນໄທໄດ້ເຮັດນະ. ນີ້ແມ່ນດິນຂ້ອຍ ເຮັດຮົ້ວອ້ອມໝົດແລ້ວແບບນີ້ ດອກໄມ້ຄົບ ເງິນຄົບ. ມື້ນີ້ມາໃຊ້ໄສຍະສາດໜ້ອຍໜຶ່ງ ໃຊ້ຄວາມເຊື່ອເພື່ອເຮັດໄດ້ ມາຄອບດິນ ຄອບເຈົ້າຖິ່ນເຈົ້າຖານ ຄອບຜູ້ດູແລດິນດອນຕອນຫຍ້າແຫ່ງນີ້. ເຮົາຊິຈ່າວຂາຍດິນ ຄອບຈ່າວຂາຍດິນ ຫວັງວ່າເຮົາຊິຈ່າວຂາຍໄດ້ ເພື່ອມາແກ້ໄຂທຸລະກິດທີ່ຄ້າຂາຍ ແລ້ວກະໝູນເງິນບໍ່ທັນ. ແລະ ເພິ່ນກຳລັງໄຕ້ທູບຢູ່. ໃນໃຈເລິກໆ ບໍ່ໄດ້ຢາກຂາຍຈັກດີ້ ບອກໂລດວ່າຢູ່ນີ້ ອະນາຄົດແມ່ນເປັນຮ້ານອາຫານສະໄຕ ເຂົາຮ້ອງຫຍັງ ເປັນເຮັດ ຂ້ອຍມີແຜນການນະ ຂ້ອຍຈະເຮັດຮ້ານອາຫານແບບຄອງໄສ້ໄກ່ຫັ້ນນະ ເປັນແຫຼ່ງແລນມາກ ເປັນແຫຼ່ງທ່ອງທ່ຽວ. ຈຸດນີ້ຍຸດທະສາດງາມຫຼາຍຢູ່ນີ້ ເພາະວ່າທາດໂພນຢູ່ໃກ້ໆນີ້ເນາະ ອອກຈາກທາດໂພນແລ້ວລ້ຽວຂວາມານີ້ ຄາວດຽວກໍເຖິງໂລດ. ເພາະວ່າມັນເປັນແຫຼ່ງຕໍ່ໄປ ຖ້າເສດຖະກິດດີໆຢູ່ນີ້ເນາະ ເຮົາສາມາດເຮັດທຸລະກິດດ້ານນີ້ໄດ້ສະບາຍ. ຄົນໄທເຂົາຈະມາເກືອບທຸກຄົນທີ່ຈະມາບາ ແລ້ວມາບົນ ແລ້ວກໍມາໄຕ້ທູບ ມາຂໍພອນກັບອັນນັ້ນ ທາດໂພນ ພະທາດໂພນເນາະ. ແລະ ຢູ່ນີ້ກໍຄືເປັນຈຸດທີ່ສາມາດແວ່ໄດ້ ເຮົາສາມາດເຮັດແລນມາກ ແລະ ແວ່ໄດ້ ຫຼິ້ນໄດ້ ກໍຄືກັນເນາະ. ມາແຕ່ທາງປາກຊ່ອງ ກໍໃກ້ໆໜຶ່ງ ຂີ່ມາທາງນີ້ ປາກຊ່ອງຫານ້ຳ ທ່າໂພນ ນັ້ນ ເຮືອນຫ້ອງເຮືອນຫີນ ເພິ່ນກໍສາມາດອອກມາໄດ້ທາງນີ້ງ່າຍໆ. ຄົນທີ່ມາແຕ່ໃຕ້ ສາລະວັນ ເຊກອງ ປາກເຊ ກໍສາມາດແວ່ໄດ້. ບອກໂລດວ່າດິນຕອນນີ້ງາມ ແລະ ຂ້ອຍຈຳເປັນທີ່ຈະຕ້ອງຂາຍເພື່ອນະ ບໍ່ ນີ້ເຈີວິກິດມານີ້ ຢູ່ໄດ້ມາຮອດຂະໜາດນີ້ ຂ້ອຍກໍຄິດວ່າພໍໂຕຢູ່ເນາະ ບໍ່ໄດ້ອວດເກັ່ງ. ຮອດຍາມທີ່ວ່າມັນບໍ່ໄດ້ແລ້ວ ກໍຈຳເປັນຕ້ອງຂາຍ. ຂ້ອຍບໍ່ເຄີຍຍຶດຕິດ ແລະ ຂ້ອຍບໍ່ເຄີຍຄິດວ່າຂ້ອຍ ໂອ້ ໝາກຂາມ ໝາກຂາມຫຼາຍໆ ໝາກຂາມນ້ອຍ ໃຜຢາກບໍ່? ຂ້ອຍບໍ່ເຄີຍວ່າຂ້ອຍຊິລ່ຳຊິລວຍຫຍັງ ບໍ່ ຄິດແບບນັ້ນ ຂ້ອຍບໍ່ໄດ້ຄິດ ເພາະວ່າຂ້ອຍເປັນຄົນ ເຂົາວ່າຊີວິດຕິດລົບ ຊີວິດເລກສູນມາກ່ອນ ເຮືອນເຊົ່າເຂົາຊື້ ມາປັດຈຸບັນນີ້ກໍມີເຮືອນຢູ່ ມີດິນ ມີທຸລະກິດຫຼາຍຢ່າງ ແລະ ການສຳຄັນມີໜີ້ພ້ອມ ແລ້ວແຫຼະ ນີ້ແຫຼະ ສ່ຳນີ້ແຫຼະ ເດີນທາງມາເພື່ອມາໄຕ້ທູບຄອບ ແລ້ວກໍຊິເອົາດິນໄປຫາຍາລິນໃຫ້ມັນສູດໃຫ້ ຫາເຈົ້າຂອງຄົນໃໝ່ ຫຼືຖ້າບໍ່ໄດ້ເຈົ້າຂອງຄົນໃໝ່ກໍຂໍໃຫ້ສິ່ງສັກສິດມີແທ້ເດີ ດົນບັນດານໃຫ້ຂ້ອຍຫາເງິນຫາຄຳໃຫ້ມັນໄດ້ ມາໃຊ້ຈ່າຍ ມາໝູນໃຊ້ໜີ້ໃຊ້ສິນໃຫ້ມັນທັນ. ຂ້ອຍຈະຮັກສາດິນດອນຕອນຫຍ້າໄວ້ຄືເກົ່າ ແລະ ຂ້ອຍຈະເຮັດຄວາມຝັນຂອງຂ້ອຍໃຫ້ເປັນຈິງ ໃຫ້ທຸກຄົນໄດ້ມາທ່ຽວມາຫຼິ້ນຢູ່ໃນນີ້. ງາມແຮງເດ້ ເຫັນບໍ່? ທາງຫຼັງເຫັນບໍ່? ເຂົາເຮັດໂຮງແຮມເຮືອນພັກ. ດິນຂ້ອຍເປັນດິນໂຊນສູງ ຂ້ອຍຫາກໍກວດໜ້າດິນໃໝ່ ໜ້າທາງດຳເລີຍເດີ ດິນຂ້ອຍ. ນີ້ແມ່ນໜ້າທາງດຳເລີຍ ທາງ 13 ໃຕ້ ອອກຈາກອັນ ເຂົາຫຍັງ ທາດໂພນໜ້ອຍໜຶ່ງ ລ້ຽວອອກຈາກທາດໂພນແລ້ວລ້ຽວຂວາມາໂລດເນາະ. ເນື້ອດິນ ດິນຂ້ອຍເລິກເຂົ້າໄປເນາະ ຈາກຈຸດນີ້ເຂົ້າໄປ ຂ້ອຍເຮັດຮົ້ວອ້ອມແລ້ວ ເຂົ້າໄປປະມານ 200 ແມັດ. ດ້ານຫຼັງນະ ປະມານ 40 ແມັດ 40 ປາຍ 50 ແມັດນີ້ແຫຼະ ປະມານນັ້ນແຫຼະ. ດ້ານໜ້າກັນມັນຈະເປັນທາງດິນໄປເລີຍ. ດິນງາມ ບອກກ່ອນ ງາມ ງາມ. ແລະ ອີກຄັ້ງໜຶ່ງເດີ ຂອບໃຈນ້ຳໃຈທຸກຄົນທີ່ຊ່ວຍເຫຼືອຕອນທີ່ຂ້ອຍລຳບາກ ແລະ ຍາມນີ້ກໍຍັງລຳບາກຢູ່. ຫຼາຍຄົນໃຫ້ຢິບ ໃຫ້ຢືມເງິນມາໝູນມາໃຊ້ ມາບໍລິຫານ ແຕ່ຍັງບໍ່ທັນໄດ້ໃຊ້ ກໍຂໍໃຫ້ພວກເຈົ້າເຂົ້າໃຈໂລດເດີວ່າ ຂ້ອຍບໍ່ໂຕນບໍ່ໜີ ບໍ່ໄປໃສເບິດ. ຂ້ອຍຂອບໃຈ ແລະ ຂ້ອຍຈະທົດແທນທຸກຄົນທີ່ຊ່ວຍເຫຼືອຂ້ອຍ ແຕ່ຍາມນີ້ຂ້ອຍຍັງຊ່ອຍບໍ່ໄດ້. ຂ້ອຍຊ່ອຍເງິນຊ່ອຍຄຳບໍ່ໄດ້ ຂ້ອຍຊ່ອຍແຮງໄດ້ ຂ້ອຍຍັງເຮັດຫຍັງໄດ້ ຂ້ອຍນຳ ຂ້ອຍບໍ່ລືມບຸນຄຸນພວກເຈົ້າເດີ. ຂອບໃຈ.